ຊະນະເລີດ. ບັນດາທ່ານ ເປັນການພົບກັນລະຫວ່າງໂຮງງານເຫຼັກຊຽງຂວານຢູ່ຝັ່ງ ແລະກະທະນາຄານພັດທະນາລາວ LDB Bank ຢູ່ວັງນະ. ຖືວ່າເປັນສີຟ້າເຂັ້ມພົບກັບສີຟ້າອ່ອນ. ສີຟ້າເຂັ້ມນີ້ຢູ່ທາງຝັ່ງນະ, ສີຟ້າຈາງກວ່ານີ້ຢູ່ທາງວັງ. ທາງວັງນີ້ກໍເປັນ LDB Bank ນະ. ຕອນນີ້ຫົວເຮືອ ນາຍຫົວນີ້ກຳລັງສົ່ງສັນຍານແລ້ວວ່າ ລູກທີມກະກຽມຄວາມພ້ອມ ເພື່ອພ້ອມກັນຈ້າວ. ເສັ້ນໄຊເທົ່ານັ້ນຄືເປົ້າໝາຍຂອງທັງສອງ. ເບິ່ງວ່າຈະເປັນຄະນະໃດ ເຮືອລຳໃດຈະເຂົ້າເສັ້ນໄຊກ່ອນ. ຕອນນີ້ກະກຽມແລ້ວ ພະລະກຳລັງຖືວ່າໄດ້ພັກຜ່ອນກັນມາເຕັມທີ່ ມາຕັດສິນກັນຢູ່ໃນລອງສຸດທ້າຍສຳລັບມື້ນີ້ທີ່ທ່າວັດຈັນ ນະຄອນຫຼວງວຽງຈັນ. ນີ້ສີພາຍແຕ່ລະພາກສ່ວນນິ່ງແລ້ວທ່ານຜູ້ຊົມ ຕ້ອງນິ່ງ ນິ່ງເພື່ອວ່າຈະໃຫ້ຄະນະກຳມະການສົ່ງສັນຍານໃນການປ່ອຍເຮືອອອກມາ. ຕອນນີ້ອອກ ອອກ ອອກມາແລ້ວ ອອກມາແລ້ວທ່ານຜູ້ຊົມ. ຄູ່ນີ້ເປັນຄູ່ຊິງຊະນະເລີດ ໂຮງງານເຫຼັກຊຽງຂວານພົບກັບທະນາຄານພັດທະນາລາວ ຫຼືວ່າ LDB. ໃຜຈະຢູ່ ໃຜຈະໄປ ໃຜຈະເອົາເຂົ້າເສັ້ນໄຊເປັນກ່ອນ ຈະເປັນລຳຝັ່ງຫຼືລຳວັງ ຈະເປັນທະນາຄານ LDB ຫຼືວ່າໂຮງງານເຫຼັກຊຽງຂວານ ລຳຝັ່ງຫຼືລຳວັງ ລຳວັງແມ່ນ LDB ລຳຝັ່ງແມ່ນໂຮງງານເຫຼັກຊຽງຂວານ. ໜີໄດ້ຫຼືບໍ່ໄດ້ ຜ່ານຫຼໍທີໜຶ່ງມາແລ້ວ ກ້າວເຂົ້າສູ່ທີສອງ. ຕອນນີ້ຫົວເຮືອສະເໝີກັນ ສະເໝີກັນ ໜີໄດ້ຫຼືບໍ່ໄດ້. ເຈົ້າ ສີພາຍແຕ່ລະຄົນພ້ອມກັນ ເຜືອບ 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 ຕັກເປັນຕັກ ນ້ຳຝຸ່ນກະຈາຍປານຊາຍໝອກ. ພະລະກຳລັງໃຊ້ເຕັມທີ່ ໃຊ້ເຕັມທີ່ ໃຊ້ໃຫ້ໝົດໃນຮອບນີ້ ຊິງຊະນະເລີດເພື່ອເຂົ້າເສັ້ນໄຊເທົ່ານັ້ນ. ທັງສອງບຸກເຕັມທີ່ ນຳເຕັມທີ່ ພາຍເຕັມທີ່. ເບິ່ງວ່າໃຜຈະເຂົ້າເສັ້ນໄຊ ຈະເປັນໂຮງງານເຫຼັກຊຽງຂວານ ຫຼືວ່າ LDB LDB ຫຼືວ່າໂຮງງານເຫຼັກຊຽງຂວານ ຈະໜີໄດ້ຫຼືບໍ່ໄດ້ ຜູ້ໃດຈະເຂົ້າເສັ້ນໄຊ ຜູ້ໃດຈະຍາດເອົາໄຊຊະນະ ຢູ່ທີ່ທ່ານ້ຳ ທີ່ທ່ານ້ຳທີ່ວັດຈັນໃນບຸນອອກພັນສາປະວໍລະນາໃນປີນີ້. ມາເບິ່ງນຳກັນ ມາເບິ່ງນຳກັນທ່ານຜູ້ຊົມ. ຕອນນີ້ທັງສອງລຳເຮືອ ທັງສອງລຳເຮືອຈີ້ ຈີ້ສຸດພະລະກຳລັງ ຈີ້ ຈີ້ສຸດພະລະກຳລັງ ກ້າວເຂົ້າສູ່ຫຼໍສຸດທ້າຍ ກ້າວສູ່ຫຼໍສຸດທ້າຍ. ຕອນນີ້ພະລະກຳລັງໃຜຈະດີກ່ອນກັນ ໃຜຈະດີກ່ອນກັນ ໂຮງງານເຫຼັກຊຽງຂວານ LDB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  ເຂົ້າເສັ້ນໄຊ. ທ່ານຜູ້ຊົມ ເຫັນກັນແບບຊັດເຈນ ເຫັນກັນແບບຈະໆ ເປັນລຳວັງ. ຖືວ່າຕັດສິນບໍ່ງ່າຍບໍ່ຍາກນະ ສຳລັບຄະນະກຳມະການ ເຂົ້າເສັ້ນໄຊເຄິ່ງລຳເຮືອເລີຍ ຂອງສົມມຸດ. ເຈົ້າ ບໍ່ມີການປ່ຽນແລວນ້ຳ ບໍ່ມີການປ່ຽນທາງ ກໍເປັນລຳວັງ ທ່ານຜູ້ຊົມ ລຳວັງກໍຄືທະນາຄານພັດທະນາລາວ ຫຼືວ່າ LDB ສີພາຍຈາກສະໂມສອນນາວາສັກສິດ ເຂົ້າເສັ້ນໄຊໄປກ່ອນ ຫຼືວ່າເປັນອັນດັບໜຶ່ງກໍຄືທາງທະນາຄານ ທະນາຄານພັດທະນາລາວ. ເຈົ້າ ອັນດັບສອງໂຮງງານເຫຼັກຊຽງຂວານ ອັນດັບສາມກໍຄືພອນພະແກ້ວ. ເຈົ້າ ຖືວ່າພວກເຮົາໄດ້ແຊ້ມ ຫຼືວ່າທີມຊະນະເລີດການແຂ່ງຂັນຊ່ວງເຮືອຍາວປະເພນີ 55 ສີພາຍ ປະຈຳປີ 2023 ທີ່ທ່າວັດຈັນ ເນື່ອງໃນໂອກາດບຸນອອກພັນສາປະວໍລະນາປີນີ້ ເປັນທະນາຄານພັດທະນາລາວ ຫຼືວ່າ LDB Bank ນະ ເຊິ່ງເປັນໜຶ່ງໃນຈຳນວນຜູ້ອຸປະຖຳຫຼັກໃຫ້ແກ່ການຖ່າຍທອດສົດຂອງພວກເຮົາໃນປີນີ້ນະ ຖືວ່າພວກເຮົາໄດ້ສະຫຼອງແຊ້ມໄປພ້ອມໆກັນກັບການສະໜັບສະໜູນການຖ່າຍທອດສົດຂອງເຮົາ. ຕອນນີ້ພວກເຮົາມາເບິ່ງພາບຊ້າກັນຕື່ມອີກບາດໜຶ່ງ ທ່ານຜູ້ຊົມ. ຖືວ່າຄູ່ນີ້ເປັນຄູ່ຊິງທີ່ວ່າ ຄູ່ຊິງທີ່ວ່າສົມກັນ ທ່ານຜູ້ຊົມ ຄູ່ຊິງທີ່ວ່າສົມກັນ ຕັ້ງແຕ່ຈຸດປ່ອຍຈົນມາເຖິງກ້າວເຂົ້າສູ່ຫຼໍສຸດທ້າຍ ລຳວັງ ລຳວັງຈະແຮງ ຈະແຮງ ແຕ່ວ່າແຊງກໍແຊງບໍ່ໄດ້ຫຼາຍ ສຸມທຸກກຳລັງ ສຸມທຸກເຫື່ອແຮງໃສ່ທະນາຄານຮ່ວມພັດທະນາລາວ ໃນນາມນາວາສັກສິດ ແລ້ວກໍໂຮງງານເຫຼັກຊຽງຂວານ ໃນນາມເຮືອພອນສະຫວັນ 99 ແລະ ຖືວ່າເທື່ອນີ້ໃນການຖ່າຍທອດສົດໃນບຸນອອກພັນສາປະວໍລະນາທີ່ທ່າວັດຈັນ ຖືວ່າສີ່ພາກສ່ວນໃນການຮ່ວມສະເພາະກິດ ມີໂທລະພາບແຫ່ງຊາດລາວ ແຫ່ງຊາດຈະຖ່າຍທອດສອງຊ່ອງ ຊ່ອງ 1 ແລະ ຊ່ອງ 3 ແລ້ວກໍໂທລະພາບກອງທັບ ໂທລະພາບ ປກສ ແລ້ວກໍໂທລະພາບນະຄອນຫຼວງ. ເຈົ້າ ນີ້ເປັນພາບຊ້າຕອນເຂົ້າເສັ້ນໄຊຂອງແຊ້ມນະ ຂອງຊະນະເລີດ ເຮືອທີ່ຊະນະເລີດ.